ສະບາຍດີ ອັນນີ້ເປັນຄອມມືສອງອີກໜ່ວຍໜຶ່ງ ລະຫັດສິນຄ້າ PP35 ສະເປັກຄ່າວໆຢູ່ໃນເຈ້ຍທີ່ເຮົາສະເໜີນີ້ແຫຼະເດີ Acer Aspire E5475G ແຣມ 4 ກິກ ຮາດດິສ 500 ກິກ ແລ້ວກະເປັນ Core i3 Gen 6 Core i3 Gen 6 ເດີ ໜ່ວຍນີ້ ແຕ່ວ່າເບິ່ງລາຍລະອຽດຢູ່ໃນນີ້ Core i3 Gen 6 ແລ້ວກະກາດຟິກ ກາດຈໍນີ້ໃສ່ Intel HD Graphic 520 ແຣມ 4 ກິກ ຮາດດິສ 500 ກິກ. ໜ່ວຍນີ້ນີ້ສະພາບນີ້ຄືມືໜຶ່ງເລີຍລະ ຍັງໃໝ່ໆເລີຍລະ ຍັງໃໝ່ໆ ຍັງໃໝ່ໆເລີຍ. ຄີບອດກໍຍັງເປັນພາສາໄທຢູ່. ເບິ່ງທາງຫຼັງ ບາດນີ້ເບິ່ງທາງດ້ານຫຼັງ ເບິ່ງທາງດ້ານຫຼັງເດີ ຕຳໜິຮອຍຂີດຂວດ ຮອຍຂີດຂວດ ຕຳໜິນີ້ບໍ່ມີເດີ. ເບິ່ງທາງຂ້າງມາອີກນີ້ ເບິ່ງທາງຂ້າງນີ້ ຮອຍແກະຮອຍມ້າງນີ້ຍັງບໍ່ທັນມີ ຫວຍຂອງ Acer ຍັງຢູ່ຄືເກົ່າຢູ່. ນີ້ ໜ່ວຍນີ້ 2,950,000 ກີບ. ອັນນີ້ກ່ອງເພິ່ນມາໃຫ້ ຢູ່ໃນກ່ອງນີ້ກໍຈະມີ ຢູ່ໃນກ່ອງນີ້ກໍຈະມີກະເປົານີ້ຍັງໃໝ່ໆເລີຍ ແລ້ວກໍມີໃນກະເປົານີ້ກໍຈະມີແຜ່ນໄດເວີ ມີຖົງມີຫຍັງໃຫ້ຄັກແນ່ເດີ ຢູ່ນີ້ເດີ ເປັນເຄື່ອງໃໝ່ໆນີ້ລະ ໂຕນີ້ ໜ່ວຍນີ້ 2,950,000 ກີບ. ເບິ່ງສະພາບຂ້າງໃນ ບາດນີ້ເບິ່ງສະເປັກຂ້າງໃນ ໂອເຄ ເບິ່ງສະພາບຂ້າງໃນ ເບິ່ງຂອງເຄື່ອງ ເບິ່ງສະພາບຂ້າງໃນຂອງເຄື່ອງເດີ ເຫັນບໍ່ Core i3 Gen 6 ແຣມ 4 ກິກ ແລ້ວກະກາດຈໍນີ້ໃຊ້ຂອງ Intel Graphic 520 HD Graphic ສ່ວນຮາດດິສນີ້ກະ 500 ກິກ ຕາມທີ່ໄດ້ແຈ້ງຫັ້ນແຫຼະ. ເຄື່ອງນີ້ສະພາບນີ້ມືໜຶ່ງ ແຕ່ວ່າເຮົາຂາຍເປັນມືສອງຊື່ໆນີ້ແຫຼະ. ໄປບອກໝູ່ວ່າເປັນມືສອງນີ້ ເຂົາຄົງບໍ່ເຊື່ອຫຼອກ. ເປັນມືໜຶ່ງເດີ ໂຕນີ້ເດີ ແລະຂາຍລາຄາມືສອງເຈົ້າ.